ມື້ນີ້ເຮົາຈະມາຕັດເສັ້ນລະດັບຄອນທົວຢູ່ໃນຊອບແວຄອມພິວເຕີເນາະ. ຄືເຮົາຈະມາໃຊ້ຊອບແວຂອງ Datamine MEM4 ເວີຊັນ 17 ນະ ເພາະວ່າພື້ນຖານຂໍ້ມູນອາດຈະເອົາຈາກ Global Mapper. ແຕ່ກ່ອນອື່ນເຮົາຈະມາເຮັດໄອເທັມທີ່ເຮົາຢາກໄດ້ຄອນທົວຈາກພື້ນທີ່ນັ້ນ ແລະ ປະມານນີ້ ຜົມມາຕັ້ງ ດຽວຈະໄດ້ພາບ ຈະໄດ້ຕົວນີ້ເນາະ ເກັບໄປເລີຍ. ໂອ້ ຈະໄດ້ພື້ນທີ່ທີ່ເຮົາຕ້ອງການຮຽບຮ້ອຍເນາະ. ທີນີ້ເຮົາກໍນຳເຂົ້າມານີ້ ນຳເຂົ້າມານີ້ ມັນຈະມາປັບ projection ຂອງເຮົາ. ຢູ່ໃນນີ້ຈະໃຊ້ເປັນ UTM ເປັນ UTM. ທີນີ້ເຮົາຈະມາເອົາໂຕ terrain terrain data ຈະເລືອກເອົາຂອງ NASA. ດຽວນີ້ເຮົາຈະເລືອກພື້ນທີ່ທີ່ເຮົາຢາກໄດ້ ຈະມາເຊບຕົວນີ້ເປັນ ຈະເຊບເປັນກຣິດນະ ເປັນກຣິດເຂົ້າໄປ ຈະເລືອກແຕ່ສະເພາະບ່ອນທີ່ເຮົາຄຣອບເມື່ອກີ້. ຕົວນີ້ເຮົາຈະໃສ່ເປັນສີທີ່ ເຊບຂໍ້ມູນກ່ອນ. ໂອເຄ ມາລະ. ທີນີ້ເຮົາຈະເຂົ້າ Discover ເນາະ Import ຫຼືເຮົາຈະເຂົ້າ Table ກໍໄດ້ ເຂົ້າ Table Contour ເຂົ້າໄປກຣິດນະ ກຣິດຕົວທີ່ເຮົາຕ້ອງການ. ສ່ວນເຮົາເຊບໄວ້ເປັນ UTM 2018 ໂຫຼດ. ອອກມາປະມານນີ້ເນາະ. ຈະມາ ຈະມາປັບມັນໜ້ອຍໜຶ່ງ ມັນດູງາມ ໃຫ້ເບິ່ງງາມຂຶ້ນກວ່າເກົ່າ. ນີ້ເຮົາຈະມາສ້າງອັນນ່າ ຄອນທົວເລີຍ ສ້າງອັນນ່າ ເວີຕິໂກຂອງມັນເນາະ ວ່າມັນຫ່າງຈັກແມັດ. ນີ້ຈະເອົາ 25 ນະ ຈະເອົາ 25. ຈະເລືອກໃຫ້ມັນສະໝຸດ ເຮັດຄອນທົວປະມານນີ້ເຈົ້າ. ທີນີ້ພວກເຮົາສາມາດສົ່ງອອກໄປຫາ Google Earth ໄດ້ນະ.